ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມາຫານ້ອງໃຈເດີທ່ານຜູ້ຊົມເດີ. ມື້ນີ້ມີທຸລະ ແລ້ວກໍແວ່ມາຫຼິ້ນນຳນ້ອງໃຈເລັກໆນ້ອຍໆທ່ານຜູ້ຊົມເນາະ. ແລ້ວກໍພ້ອມອັບເດດນ້ອງໃຈຄືເກົ່າ ແລ້ວກໍຊິ ຫຼັງຈາກທີ່ປ່ອຍຄລິບວ່າໜຸ່ມໄທມາຢາມເນາະທ່ານຜູ້ຊົມ, ໜຸ່ມໄທບຸກມາຢາມດ້ວຍຕົວເອງຮອດເຮືອນເນາະ, ກະມີກະແສ ຫຼາຍຄົນກໍຫຼາຍເວົ້າເນາະວ່າ ເປັນແນວໃດ. ມີຄອມເມັນໜຶ່ງເຫັນອັນທີ່ເມັ້ນເຂົ້າມາເນາະວ່າ ຫ່ວງບໍ່ວະ ບ່າວຈ່ອຍຫ່ວງບໍ່ວະ. ບໍ່ແມ່ນຫ່ວງເນາະ ແຕ່ເປັນຫວງບໍ່, ຄຳເພິ່ນວ່າຫວງບໍ່ ແບບຫຶງຫວງຫັ້ນນະ ປະເພດນັ້ນແຫຼະ. ເວົ້າຄືຫຶງຫວງເນາະວ່າ ເຮົາເປັນຫ່ວງຫຼາຍກວ່າເນາະ. ນ້ອງໃຈຄືເວົ້າແຫຼະ ບໍ່ຮູ້ຈັກຫຍັງທ່ານຜູ້ຊົມເນາະ, ລາວບໍ່ຮູ້ຈັກຫຍັງແລ້ວ. ແລະ ເວລາທີ່ແຂກເຂົ້າມາເຮືອນນັ້ນ ຮີດຂອງຄົນລາວເຮົານີ້ຕ້ອງຮັບຢູ່ແລ້ວລະທ່ານຜູ້ຊົມເອີຍ. ບາງ FC ບາງທ່ານກໍ ໂອ້ ຜົມອົກຫັກແລ້ວ ຜົມຫຍັງ ກະແສນ້ອງມັນຈະຕົກລົງບໍ່ ຫຼືວ່າແນວໃດນະ. ແຕ່ວ່າເຮົາ ອັນ ຄືວ່າຮີດຂອງຄົນລາວເຮົານີ້ຕ້ອງໄດ້ຮັບແຂກ ເວລາແຂກມາເນາະ ຮັບ ຍົກພາເຂົ້າພານ້ຳໃຫ້ກິນ ອັນນີ້ມັນແນ່ນອນຢູ່ແລ້ວ. ໄປເຮືອນຄົນລາວທຸກຫຼັງຄາເຮືອນຕ້ອງໄດ້ມີຢູ່ແລ້ວ ແບບແຂກຄົນມາແຕ່ໄກເນາະ ເຮົາກໍຕ້ອງຮັບທ່ານຜູ້ຊົມເນາະ. ນ້ອງເພິ່ນກໍສະແດງນ້ຳຈິດນ້ຳໃຈຂອງຄວາມເປັນຄົນລາວເຮົາ ຮັບແຂກເນາະ ຍົກພາເຂົ້າພານ້ຳໃຫ້ກິນ ອັນນັ້ນໄດ້ກິນຢູ່ແລ້ວທ່ານຜູ້ຊົມ. ອັນນີ້ຄືມາລະຍາດຫຼັກໆ ແລ້ວຕ້ອງມີແຫຼະ ຍົກນ້ຳແຕ່ງພາເຂົ້າໃຫ້ກິນ ໃຫ້ແຂກກິນ ຕ້ອງມີຢູ່ແລ້ວໂຕນີ້ເນາະ. ສ່ວນເລື່ອງ ບາງຄົນວ່າ ໂອ້ຍ ໜຸ່ມໄທນີ້ຈິງໃຈບໍ່ ແລະ ນ້ອງໃຈມີ ນ້ອງໃຈບໍ່ໄດ້ເວົ້າເລື່ອງຊູ້ສາວເດ້ເນາະທ່ານຜູ້ຊົມ. ນ້ອງໃຈບໍ່ໄດ້ມີຄວາມຄິດວ່າມັກຮັກເດ້ທ່ານຜູ້ຊົມ, ແຕ່ເຮົາຮັບແຂກໃນຖານະທີ່ເຮົາເປັນເຈົ້າບ້ານເຈົ້າເຮືອນເນາະທ່ານຜູ້ຊົມເນາະ. ແຕ່ວ່າສ່ວນໜຶ່ງທີ່ວ່າບ່າວຈ່ອຍຄິດຫັ້ນ ແລ້ວກໍຍັງຊິຖາມນ້ອງໃຈອີກ ນ້ອງໃຈມີຄວາມຄິດແນວໃດເນາະ. ແລ້ວກໍມີຄວາມຄິດໃດຫຼັງຈາກທີ່ວ່າມີ FC ມາຢາມຮອດເຮືອນຮອດຊານ ແລ້ວກໍມີພຶດຕິກຳທີ່ວ່າຄ້າຍໆກັບວ່າ ມີຄວາມຮັກຄວາມມັກຫັ້ນລະທ່ານຜູ້ຊົມເນາະ. ແຕ່ວ່າມັນ ສຳລັບບ່າວຈ່ອຍຄິດວ່າເປັນໄປບໍ່ໄດ້ດອກ. ອີກຢ່າງອາຍຸເພິ່ນກໍຫຼາຍແລ້ວ ສ່ວນນ້ອງໃຈນີ້ພຽງແຕ່ 14 15 ປີເນາະທ່ານຜູ້ຊົມ. ມັນກໍຫ່າງກັນຄົນລະເລື່ອງຄົນລະລາວເລີຍລະທ່ານຜູ້ຊົມເນາະ. ໂອເຄ ເຮົາລໍນ້ອງເພິ່ນກ່ອນທ່ານຜູ້ຊົມເນາະ, ດຽວເຮົາຈະໄປຖາມເພິ່ນວ່າເພິ່ນມີຄວາມຄິດແນວໃດ ແລະ ມີຄວາມຄິດແນວໃດ. ຜິດນຳລາວເຮົາມັກ ຄິດເຮົາມັກບໍ່ ຫຼືວ່າແມ່ນນະ? ຮະ? ອ້າວ ນ້ອງໃຈ ສະບາຍດີ FC. ສະບາຍດີເດີ. ຍາມແລງໆ ມື້ນີ້ມາແວ່ນ້ອງໃຈເລັກໆນ້ອຍໆເນາະ. ໂດຍ. ຖາມຂ່າວ ຖາມຂ່າວ. ເປັນໃດ FC ເມືອແລ້ວບໍ່? ກັບແລ້ວບໍ່? ກັບແລ້ວ. ກັບແລ້ວເນາະ ບໍ່ເຫັນເນາະ. ໂດຍ. ບໍ່ໄດ້ລວມແລ້ວຈັກມື້ລາວມານີ້? ສາມມື້. ສາມມື້ເນາະ. ສາມມື້ສາມວັນ. ສາມມື້ສາມວັນ ມາສາມວັນ ມາສາມວັນກະ ເຮົາກະຮັບເພິ່ນຄູ່ມື້ບໍ່? ຮັບຄູ່ມື້ເນາະ ສາມວັນມັນມາເນາະ. ຮັບຕາມຮີດຕາມຄອງເຮົາແຫຼະເນາະ. FC ໄດ້ເປັນຫ່ວງ ໂອ້ ວ່າໄດເດ້. ຮັບເຂົາຄືແຂກ ຂ້ອຍຮັບຄູ່ມື້. ແທ້ກໍ ຮັບເຂົາຄືແຂກ ຂ້ອຍຮັບຄູ່ມື້. ຄືແຂກເນາະ ແຂກໄດ້ລາວມາແຕ່ໄກເດ້. ໂດຍ. FC ໄດ້ເປັນຫ່ວງ ໂອ້ ນ້ອງໃຈໄດ້ແຟນແລ້ວບໍ່ບາດນີ້? ຍອດວິວອ້າຍຈ້ອຍກໍຕົກແລ້ວ ເຂົາວ່ານ້ອງໃຈໄດ້ແຟນແລ້ວເນາະ. ບໍ່ແມ່ນເນາະ ນ້ອງໃຈເນາະ. ໂດຍ. ນ້ອງໃຈມັກບໍ່ເພິ່ນນະ? ເອີ ເວົ້າໄປ. ແຕ່ວ່າເພິ່ນເປັນ ເຮົາຮັບເພິ່ນໃນນາມແຂກເນາະ ນ້ອງໃຈເນາະ. ໂດຍ. ລາວມາກະຮັບ. ໃຜມາກະຮັບເນາະ ຄັນເຂົາມາຫຼິ້ນນຳເຮົາເນາະ. ເພິ່ນເປັນແຂກເດ້ ແຂກຕ່າງບ້ານຕ່າງເມືອງເດ້ ມາແຕ່ໄກເນາະ ຊິບໍ່ຍົກພາເຂົ້າພານ້ຳໃຫ້ກິນກໍເປັນໄປບໍ່ໄດ້ເນາະ. ແຕ່ວ່າເລື່ອງຄວາມຮັກຄວາມມັກນີ້ ນ້ອງໃຈບໍ່ໄດ້ຄິດເລີຍບໍ່? ຂ້ອຍຢ້ານລາວ ບໍ່ຄິດເຮັດຫຍັງ. ແລ້ວກໍ ບໍ່ ໜ້ອຍດຽວກໍບໍ່ໄດ້ຄິດ. ໜ້ອຍດຽວກໍບໍ່ໄດ້ຄິດ. ໂດຍ. ຢ້ານອີກ ຢ້ານບໍ່? ມື້ລະວັນສຸດທ້າຍກໍບໍ່ໄດ້ຫຼິ້ນນຳລາວເລີຍ. ແລ້ວກໍ ເມື່ອມາລະວັນສຸດທ້າຍກໍບໍ່ໄດ້ຫຼິ້ນ. ກໍຫຼິ້ນແປັບດຽວ. ອໍ ມື້ສຸດທ້າຍນັ້ນ ເຈົ້າບໍ່ໄດ້ຫຼິ້ນນຳລາວເລີຍ? ລາວກັບ. ໂອ້ຍ ລາວມາແລ້ວເຈົ້າໄປໃສ ເຈົ້າບໍ່ໄດ້ຫຼິ້ນ? ເຂົາໄປຫຼິ້ນ ລາວບໍ່ເຫັນຂ້ອຍ. ອໍ ລາວມາສາມມື້ ແຕ່ມື້ທີສາມນີ້ເຈົ້າບໍ່ໄດ້ຢູ່ເຮືອນ ເຈົ້າໄປເນາະ? ໂດຍ. ວັນທີສາມນັ້ນ ນ້ອງໃຈບໍ່ໄດ້ຢູ່ ນ້ອງໃຈໄປຫຼິ້ນ ໄປເຮືອນໝູ່ວ່າຊັ້ນຊະເນາະ? ໂດຍ. ບໍ່ໄດ້ຢູ່ນຳເພິ່ນ ບໍ່ໄດ້ຮັບເພິ່ນຊ້ຳເນາະ? ໃຜຮັບຊະ? ແມ່ກັບພໍ່. ແມ່ກັບພໍ່ເນາະ. ກະຖືວ່າເພິ່ນກະຢູ່ບໍ່ດົນ ເພິ່ນກະກັບບໍ່? ໂດຍ. ເພິ່ນກະຫ່ວງ FC ເພິ່ນກະຫ່ວງວ່າຢ່າໄວ້ໃຈຄົນຫຼາຍ ລາວວ່າຮູ້ໜ້າບໍ່ຮູ້ໃຈ FC ເພິ່ນເຂົ້າມາເມັ້ນບອກຫັ້ນນະ. ເຈົ້າກໍເຂົ້າໄປອ່ານເບິ່ງແຫຼະ ໃນຊ່ອງຢູທູບອ້າຍນະ. ໂດຍ. ອ່ານອອກຢູ່ຕິ? ອອກ ແຕ່ພາສາລາວອອກໜ້ອຍດຽວ. ພາສາໄທອອກ ອ່ານອອກຕິ? ຮະ? ອ່ານບໍ່ໄດ້ບໍ່? ໂດຍ. ໂອ້ ດຽວອ້າຍຊິ ເພິ່ນວ່າເປັນຫ່ວງນ້ອງໃຈ ເພິ່ນວ່າຢ້ານນ້ອງໃຈນີ້ບໍ່ຮູ້ຈັກໃຈຄົນ ແລະບໍ່ໃຫ້ຕັດສິນໃຈໄປນຳຄົນທົ່ວທີບ ເພິ່ນວ່າ ແຕ່ວ່າຢ່າໃຈງ່າຍວ່າຊັ້ນສາ. ເພິ່ນເປັນຫ່ວງຫັ້ນລະ FC ຫັ້ນເປັນຫ່ວງ ອ້າຍເອງກໍເປັນຫ່ວງຫັ້ນລະ ຮູ້ໜ້າບໍ່ຮູ້ໃຈຄືເພິ່ນເວົ້າຫັ້ນລະ. ທີ່ຈິງເຮົາຕ້ອງຮູ້ຈັກໝົດ ຊື່ສຽງລຽງນາມເພິ່ນ ຢູ່ໃສ ຢູ່ຈັງຫວັດໃດກັນແທ້ ບ້ານເກີດເມືອງນອນ ທຳມະດາແລ້ວຫັ້ນໃດ ເຮົາຕ້ອງໄປນຳໄດ້. ຄົນມາແຕ່ໄກເຮົາກໍບໍ່ຈັກກັນເນາະ ຈັກເພິ່ນມາຫຍັງ ແຕ່ທີ່ຈິງນາມເພິ່ນກໍມາທ່ຽວຫັ້ນລະ ມາຫຼິ້ນຫັ້ນລະ. ລາວກໍວ່າລາວກໍໄປທົ່ວທີບເດ້ ໄປໝົດທຸກເມືອງ ເພິ່ນວ່າດອກ ເຮົາກໍຍັງທັນໄດ້ເຫັນເນາະ ເຮົາກໍພໍແຕ່ເຫັນກັນມື້ດຽວຫັ້ນລະ ເຫັນກັນຄັ້ງດຽວຫັ້ນ. ໂອ້ ສຽງງຽບແລ້ວມີແຮງແລ້ວ ສີເຂົ້າເມື່ອກີ້. ກໍຖືວ່າບໍ່ໃຫ້ FC ຫ່ວງເນາະ ບໍ່ເປັນຫຍັງ ນ້ອງໃຈຮັບເພິ່ນໃນນາມແຂກວ່າຊັ້ນຊະ. ຄັນ FC ທ່ານອື່ນມາກໍຄືກັນນັ້ນລະ ກໍຮັບໃນນາມແຂກຄືເກົ່າແຫຼະເນາະ. ໂດຍ. ຕຳບັກຫຸ່ງໃຫ້ກິນ. ໂດຍ ໃຜມາກໍຮັບຄືເກົ່າ. ຫາແກງໜໍ່ໄມ້ສູ່ກິນເນາະ. ໂດຍ. ແຕ່ວ່າເລື່ອງຄວາມຮັກຄວາມມັກນີ້ ໂອ້ຍ ຍັງ ຍັງບໍ່ຈົດຈຳ. ຍັງບໍ່ຕ້ອງຄິດເຖິງເນາະ. ໂດຍ. ຍັງບໍ່ຕ້ອງຄິດເຖິງເພິ່ນວ່າ ບໍ່ຕ້ອງຄິດ ບໍ່ຕ້ອງເວົ້າເຖິງ ວ່າອີກຢ່າງນ້ອງໃຈກໍຍັງນ້ອຍເດ້ ຫາກໍ 45 ປີເດ້. ຮະ? 45 ເອີຍ ເຖົ້າເລີຍ 45 ປີ. 14 15 ເອີ 14 15 ປີ ເວົ້າໄປ ເດີ ໄປ 45 ປີ ຕົກໃຈ. ກໍຍັງເປັນຂວັນໃຈ FC ຄືເກົ່າຫັ້ນລະ ເອີ ເນາະ ຍັງໃຫ້ເປັນຂວັນໃຈ FC ຄືເກົ່າ. ໄຟດັບບໍ່? ໂອ້ ສີເຂົ້າບໍ່ໄດ້ແລ້ວ. ຝາແຕກນີ້ໄຟດັບເນາະ. ກ້ຽງເລີຍດອຍ ຖ້າໄຟມາພຸ້ນແຫຼະ. ຍັງອີກບູໜຶ່ງ ບູໜຶ່ງ. ເອົາອອກໄປຕຳ ໄຟດັບ ກຳລັງສີເຂົ້າຢູ່. ສຽງວາກວາກວາກ. ນ້ອງໃຈຕຳ ຕາຍ. ບໍ່ໄດ້ຕຳດົນແລ້ວເນາະ ເມື່ອຍແລ້ວບັດນີ້. ໄດ້ຫຍັງກິນມື້ແລງຊະ? ຍັງບໍ່ຮູ້ຫຍັງຈ້າ. ແຕ່ວ່າມື້ນີ້ບໍ່ໄດ້ໄປຫາໜໍ່ໄມ້ ວ່າໄປຫາໜໍ່ໄມ້ ວ່າຕອນແລງໄປຫາໜໍ່ໄມ້ 2 ໂມງ ແຕ່ຈອຍມາກັບເອື້ອຍຜູ້ໄທ ແລ້ວກໍຢູ່ເຮືອນ. ກະຖືວ່າສະຫຼຸບແລ້ວກໍບໍ່ໃຫ້ FC ເປັນຫ່ວງ ແຂກເພິ່ນກໍກັບແລ້ວ ເພິ່ນມາມື້ສອງມື້ ມື້ທີສາມກໍນ້ອງໃຈບໍ່ໄດ້ຢູ່ຊ້ຳ. ກໍຖືວ່າບໍ່ໃຫ້ເປັນຫ່ວງເນາະ ທາງເຮົານີ້ກໍເປັນຫ່ວງແຫຼະ ຢ້ານໄປທົ່ວທີບວ່າຊັ້ນຊະ ແຕ່ວ່ານ້ອງໃຈເພິ່ນກໍຢ້ານຢູ່ແລ້ວ ນ້ອງໃຈແຮ່ງກົວ ແຮ່ງຢ້ານຄົນ ນ້ອງໃຈ ຢ້ານຄົນ ຄົນບໍ່ເຫັນວ່າມາປຶບ. ຄາວແຕ່ກ່ອນເພື່ອຊິໄດ້ຖ່າຍນ້ອງໃຈນີ້ກໍແມ່ນງ່າຍ ແລ່ນໃຕ້ແລ່ນເໜືອ. ເຫັນໃນຈໍຄືເຫັນ ຄືເຫັນມັນຫຍັງນີ້ເນາະ ປົບໃຕ້ປົບເໜືອ ເຫັນບໍ່ ກໍເຫັນເຮົາມື້ນັ້ນນະ ບ້ານຫຍັງເກາະ ບ້ານລະແຕກ ຜູ້ເຫັນນະ ໂຕນເຮືອນກະທຶກ ສ່ຳວ່າແມ່ນເຫັນຄົນນັ້ນໂຈນມາເນາະ. ບໍ່ ເພິ່ນນັ່ງຢູ່ໃນເຕງ ແອ່ນກັນມານີ້ແຫຼະ ພໍຂີ່ລົດຈັກ ລົດຈັກຈຶກ ແຕກຕື່ນເນາະ ຄົກເຂົ້າກໍຖິ້ມເລີຍ ຄືນ້ອງໃຈເຄີຍຖິ້ມຫັ້ນແຫຼະ. ມາພີ້ ມາພີ້ ເອີ້ນແຮງແລ່ນ. ບໍ່ ເອົານ້ອງໃຈໄປນຳບ້ານແມ່ເຖົ້າເພິ່ນຊິ ຄືເຂົາເຈົ້າຊິບໍ່ຢ້ານ. ໜຶ້ງເຂົ້າລະ ແມ່ໜຶ້ງເຂົ້າລະ. ລະຫຸງ. ກິນເຂົ້າຫຸງບໍ່ມື້ນີ້? ກິນເຂົ້າເຈົ້າ. ອ້າວ ແຊບລະກິນເຂົ້າເຈົ້າ. ເພາະວ່າເພິ່ນ ກິນເຂົ້າເຈົ້າຕະຫຼອດຕອນແລງ. ນັ້ນແຫຼະຈັ່ງອັນນັ້ນ ຈັ່ງຈ່ອຍເນາະ ເປັນເຂົ້າເຈົ້າແລ້ວຈ່ອຍ. ເຂົ້າໃຈບໍ່? ຫຼືວ່າຜົມຍາວບໍ່? ເປັນນຳຜົມຍາວບໍ່? ບໍ່ແມ່ນ ຂ້ອຍປູດ. ຫຼືຜົມຍາວແລ້ວລົງໆບໍ່? ເປັນໄຂ້ແດ່. ຮະ? ເປັນໄຂ້ ເປັນໄຂ້ 3 ອາທິດເນາະ ເພິ່ນຫາກະຟື້ນໂຕໄດ້ບໍ່ 2 ທິດນີ້. ດຽວນີ້ກໍປວດທ້ອງອີກ. ທ້ອງເສຍອີກ. ໝົດຄືນບໍ່? ບໍ່ໄດ້ຊື້ຢາມາ? ບໍ່ໄດ້ນອນເລີຍມື້ຄືນນີ້. ຄືບໍ່ໂທບອກຊຸມອ້າຍ? ບໍ່ມີເນັດ. ໂອ້ ເນັດກໍບໍ່ມີ. ບໍ່ມີເນັດ ບັດຕອນແລງນະແຊັດຫາເອື້ອຍໄດ້ປະມານ 8 ໂມງນະ. 8 ໂມງມີເນັດ ຂ້ອຍກໍເຮັດນຳ. ແຊັດມາບອກວ່າ ເອື້ອຍ ຄັນໄດ້ມາພີ້ລະຊື້ຢາດີເຈັບທ້ອງມາໃຫ້ເດີ. ແຕ່ກ່ອນພໍ່ຂ້ອຍເປັນ ດຽວນີ້ຂ້ອຍອີກ. ຊຸມເຈົ້າກິນນ້ຳແບບໃດ? ກິນນ້ຳຫ້ວຍ. ກິນນ້ຳຫ້ວຍ. ເບິ່ງໄດ້ກິນນ້ຳນະ ຢ້ານເຈັບທ້ອງ. ຊ່ວງນີ້ນ້ຳເປື້ອນ. ນ້ຳເປື້ອນ. ຝົນໄດ້ຕົກ. ຕົ້ມນ້ຳກິນຄັກແນ່ ດີສຸດລະ ຕົ້ມນ້ຳ. ເພາະເພິ່ນຫາກະດີໄດ້ບໍ່ສອງສາມມື້ເນາະ. ແລ້ວກໍໄປສະຫວັນ. ຮະ? ເພິ່ນໄປສະຫວັນ. ໄປສະຫວັນ. ອໍ ໄປຫຍັງນະ? ໄປການລາວ. ຄຣິດມາດເນາະ. ໄປສຶກສາພະຄຳພີບໍ່? ອໍ ມື້ວານນີ້ຂ້ອຍອອກບ້ານດົງ ແຕ່ຂ້ອຍຍັງບໍ່ໄດ້ປວດ. ອອກໄປກັບໃຜ? ຍັງປວດທ້ອງ ໄປກັບເມັງ. ເອົາຊິນນຳບໍ່? ເອົາຊິນໄປຊື້ເຄື່ອງຂາຍ. ແຕ່ລາວບໍ່ຝາກໄດ້ຂ້ອຍເງິນພໍ່ແມ່ ລາວຍັງໃຫ້ເງິນຂ້ອຍອີກ. ຫື? ລາວໃຫ້ເງິນຂ້ອຍ 100,000. ໂອ້ຍ. ຂ້ອຍຢາກຊື້ເສື້ອບໍ່ໄດ້ມີເລີຍ. FC ນະບໍ່ໃຫ້ 100,000? ມີທຸງຮອດເສື້ອຕົວໜຶ່ງ. 500,000 ລາວໃຫ້. ຄືໃຫ້ພໍ່ຂ້ອຍ 100,000 ແມ່ຂ້ອຍ 200,000 ຂ້ອຍກໍ 200,000. ເອົາໄປຊື້ເສື້ອຜ້າ. ຖືວ່າລາວກໍມີນ້ຳໃຈຢູ່ເນາະ ມາຢ້ຽມມາຢາມ ຕາມທຳມະດາແລ້ວ. ຖືວ່າເພິ່ນກໍມີນ້ຳໃຈມາຢ້ຽມມາຢາມ. ຈັກດົນບໍ່ໄດ້ແລ້ວລາວຊິມາອີກເນາະ. ລາວເຊັດມາແລ້ວຕອນເຊົ້າ. ໂອ້ ໄດ້ເຟສເຈົ້າອີກ. ເພິ່ນເຊັດມາໄດ້ໃດ? ເພິ່ນເຊັດມາທີ່ນ້ອງຊາຍ. ໄປຕອບກໍໄດ້. ເຂົາບໍ່ໄດ້ຕອບ. ຕອບຊ້ຳແລ້ວ. ໂອ້ ອ້າຍແຊັດຫາຍັງບໍ່ໄດ້ອ່ານເຟສເນາະ. ລາວໄດ້ເຟສເນາະ ເກັ່ງເດ້ເນາະ ໄດ້ເຟສນ້ອງໃຈ. ແຕ່ວ່າຂໍຂ້ອຍກະໃຫ້ລາວ. ປີ ປາຈ້ອຍ ປີໜຶ່ງເຮົາເຟສເທື່ອໜຶ່ງນະ ນ້ອງເຈົ້ານະ ດີອັນ FC ຫາຍໝົດ. ບໍ່ແລ້ວ ຜູ້ອົດທົນກໍໄດ້. ສຳລັບບ່າວຈ້ອຍບໍ່ຄ່ອຍໄດ້ເຫັນດອກເຟສນ້ອງໃຈອ່ອນ. ເຟສຂ້ອຍຄືບໍ່ອ່ອນນະ ໃຜກໍວ່າ ໂອ້ ນ້ອງໃຈຄືບໍ່ອ່ອນ. ເຈົ້າແຊັດຫາເອື້ອຍກໍບໍ່ໄດ້ອ່ອນ ແຕ່ເອື້ອຍຕອບເຈົ້າຊື່ໆ. ເຂົາປິດອັນນະ ປິດຈຸດສີຂຽວນະ ຕັ້ງຄ່າປິດຈຸດສີຂຽວ. ແລ້ວແຕ່ເທື່ອນະ ເຫັນວ່າເຈົ້າຍົກໂປ້ມາ ເອື້ອຍຈັ່ງແຊັດ ຈັ່ງຕອບເຈົ້າ. ຕັ້ງຄ່າປິດຈຸດສີຂຽວເດ້. ໂອ້ ຍັງແມ່ນ. ຄົນທີ່ເອົາໄປຫຼິ້ນນະ ຈະລັດ. ເຮັດນ້ອງໃຈເຮັດບໍ່ເປັນ. ຈັກໜ້ອຍ ແຕ່ຕ້ອງໂຕອີກ ໂຕກລອກ ຂາຍເຄື່ອງນັ້ນ. ເອົາກະແຈລົດ ລືມລົດ ຈະວ່າຢູ່ລະ ໄອ້ຕົວເອົາກົດຕະກີ້ສະເອີຍ. ແປເບິ່ງດູ ແປໃຫ້ປ້າລຸງອາຟັງດູ. ເພາະວ່າຢ່າໄປໄກ ລະມັນຂ້ອຍໃສ່ຢູ່ພຸ້ນຫຼາຍ ຂ້ອຍໃສ່ລະມັນ 50 ໄປວັດດົງ. ເອົາເງິນໄປຊື້ເຄື່ອງອີກເນາະ ບໍ່ໃຫ້ເພິ່ນໄປໄກ. ຢ່າໄປໄກ ຢ້ານໝົດນ້ຳມັນບໍ? ໂດຍ ມື້ອື່ນກໍໄປຊື້ເຄື່ອງອີກ. ໂອ້ ໄປຊື້ເຄື່ອງເຮົາຫານເດ້. ໄປແລ້ວເອົາໝູ່ໄປ ຢ່າລືມເອົາໝູ່ໄປ ຂັບລົດຂັບລາງເບິ່ງ ຂ້າມທົ່ງຂ້າມທາງ. ຂ້ອຍຈອດໃຫ້ເມັງຖ່າຍຂັບລົດ ຂ້ອຍຈອດບົນຕົ້ນໄມ້ໃຫຍ່ໆ ຂ້ອຍຈອດແບບ ແມ່ນວ່າຈ່າຍຄົນ ເອົາຄົນປົນເຮົາ ເອົາລາວໄກໆ ລາວບໍ່ໜີ. ຢ່າຈອດສຸ່ມສີ່ສຸ່ມຫ້າ ໃຜຄວັກກໍບໍ່ຈອດ ເສັ້ນທາງປ່ຽວເລີຍ. ຂ້ອຍຈອດໃຫ້ເມັງຂັບ. ຂະໜາດຊຸມເອື້ອຍອ້າຍນີ້ສອງຄົນຍັງຢ້ານເລີຍ. ມີແຕ່ໄປ ມີຈອດປວດໃຫ້ເບົາກໍແມ່ນມືດຮອດ ໃນລົດ. ຄົນກວມໝົດເລີຍ ສ່ຳນີ້ແລ້ວກວມໝົດ ໜ້າຕາລາວ ປິດໜ້າປິດຕາ. ຢ້ານ ລາວຢູ່ຕົ້ນໄມ້ນີ້ ໃກ້ໆບ້ານນາຮໍ ເຂົາກໍຈອດປຶບ. ອ້າຍຍັງຢ້ານ ອ້າຍກໍ ແມ່ນວ່າຈ່າຍຄົນປົນເຮົາເອົາລາວໃກ້ໆ. ເງິນຄຳເນາະ ເຫັນໃນເບາະລົດ ເອົ້າ ບໍ່ຕ້ອງພາຍກະເປົາເນາະ ໃສ່ບໍ່ນີ້ນະ ໄປນະ ບໍ່ກ້າໃຊ້ ອາຍຄົນ. ໃສ່ຢາບໍ່ແກ້ບໍ່ເປັນຊ້ຳ. ແຕ່ກ່ອນກໍຢູ່ບ້ານປ່າ ກໍແກ້ ແຕ່ກໍມາແຕ່ບ້ານ ມາແຕ່ເຊໂປນ ມາກັບປ້າ. ກໍປ່ອຍແລ້ວວ່າໃຜຊິໄປແບກຮັບ. ນ້ອງໃຈນີ້ຮູ້ສຶກວ່າແຕ່ປ່ວຍມານີ້ງາມຂຶ້ນເນາະ. ເອົາລະ FC ກໍວ່າສວຍຂຶ້ນນະ. ມັນຈະເປັນໄຂ້ຕະດຸງ. ໂຄງໜ້າລາວລົງເລີຍ ໂຄງໜ້າ ແຕ່ກ່ອນໜ້າລາວຈະເບັ່ງເກີນ ບາດນີ້ລະ ກໍຍ້ອນມື້ຄືນນີ້ຂ້ອຍບໍ່ໄດ້ນອນ ແລ້ວມັນລົງ. ບາດນີ້ແຫຼະຜົມຍາວໜ້ອຍໜຶ່ງ ລະ ລະປ່ອຍຜົມຫັ້ນນະ ບວກກັບໂຄງໜ້າຍາວໆ ແລ້ວງາມຂຶ້ນ. ຂ້ອຍງາມຂຶ້ນ ແຕ່ຂ້ອຍຫາຍຢາກເຮືອນ ເຮັດແນວໃດ? ຮະ? ວ່າໄດ້ເກາະ ລະສວຍຂຶ້ນ. ຄັນລາວ ຕອນນັ້ນລາວເບັ່ງ ລາວເຕັມໝົດແກ້ມລາວຕຸ້ຍ ລະມັນລະເບັ່ງໆ ດຽວນີ້ໜ້າ ຕອນເຂົາເຮັດເຮືອນນະ ຂ້ອຍຕຸ້ຍອີ່ຫຼີຂ້ອຍ. ບໍ່ໄດ້ໄປໃສເດ້ ຊ່ວງລະເຮັດອັນກິນໃຫ້ຊ້າງເດ້. ດຽວນີ້ລະຜອມໆ ກຳລັງງາມນະ ດຽວນີ້ກຳລັງສວຍນະ ດຽວນີ້ເປັນທີ່ໝາຍປອງແຕ່ລະຄົນນີ້. ແຕ່ກ່ອນອ້າຍຖ່າຍ ອ້າຍຈ້ອຍຖ່າຍຢູ່ພຸ້ນ ຈ້ອຍເລີຍເນາະ ກໍເຫັນໃນຄລິບ ເພງຫຍັງກໍບໍ່ ເພິ່ນບໍ່ແມ່ນຜູ້ສາວອ້າຍ ກໍເຫັນ ຂ້ອຍແລ່ນປຶບເລີຍ. ລະຜອມລົງ ຜົມເພິ່ນກໍຍາວເດ້ ຕອນນັ້ນເພິ່ນຜົມສັ້ນ ເພິ່ນຕັດເດ້. ດຽວນີ້ຜົມຍາວແລ້ວງາມຂຶ້ນ ງາມຂຶ້ນ. ຂ້ອຍຕັດນັ້ນ ດອງໃຜ ດອງເອື້ອຍລຸງເມັງ ຂ້ອຍຕັດຊ່ຳນີ້ແລ້ວຂ້ອຍຕັດ ແຕ່ກ່ອນເປັນໄວລຸ້ນເດ້. ດຽວນີ້ບໍ່ແມ່ນໄວລຸ້ນບໍ່? ເອີ ດຽວນີ້ ຫົວຊິເນາະ. ແຕ່ກ່ອນໃສ່ຊົງກັນຫາດແບບນີ້ເລີຍ ໃສ່ຊົງ. ດຽວນີ້ມີໃສ່ແລ້ວນີ້ເນາະ. ດຽວນີ້ບໍ່ຢາກແລ້ວເດ້ນີ້. ດຽວນີ້ບໍ່ແມ່ນໄວລຸ້ນ. ເຖົ້າແລ້ວ. ແຕ່ກ່ອນຍາມດອງບໍ່ມັກໃສ່ສິ້ນ ໃສ່ຊົງເນາະ ຍາມດອງເນາະ. ໃສ່ຊົງແລ້ວກໍເຕັ້ນໝົດຄືນ. ເຕັ້ນເລີຍບໍ່? ເອີ. ດຽວນີ້ບໍ່ເຕັ້ນບໍ່ດຽວນີ້? ດຽວນີ້ບໍ່ໄຫວເລີຍ ດຽວນີ້ ປ່ຽນບຸກຄະລິກເນາະ ປ່ຽນບຸກຄະລິກ. ຢ່າຕັດອີກເດີ ຜົມບາດນີ້ເດີ ເຫັນບໍ່? ບໍ່ຕັດອີກ ພໍແລ້ວ. ຂ້ອຍຢາກຍ້ອມສີດຳ ໃຫ້ມັນເຂົ້າໄດ້ໜຶ່ງ. ຍ້ອມສີກໍໄດ້ ບໍ່ຍ້ອມກໍໄດ້. ຂາຍແລ້ວ. ແລ້ວມັນຈັບໄວ້ ເອົາໄດ້ແຊບ ປາແຊບເທົ່ານັ້ນ. ຜົມຍາວ ຜິວຂາວ ງາມແຫຼະ ນຸ່ງສິ້ນ ຄືຫວຽດເນາະ. ລຸກໆ ນຸ່ງສິ້ນໃຫ້ເບິ່ງ ໃຫ້ FC ເບິ່ງແດ່ ກ່ອນຈະປິດຄລິບ. ຊື້ມາໃຫ້ນັ້ນ. ສິ້ນເອື້ອຍຜູ້ໄທຊື້ມາ ສິ້ນສາວຜູ້ໄທຊື້ໃຫ້ເດ້ທ່ານຜູ້ຊົມ. ຄົນລະຜືນກັບນ້ອງຂອງເອື້ອຍນະ. ເອື້ອຍສີແດງບໍ່? ນຸ່ງສິ້ນງາມ. ໂອ້ ຄັນລົງວັດໄດ້ແຮງຊິດີເນາະ. ເພິ່ນນັບຖື. ນຸ່ງໄປດອງກໍງາມ. ໄວ້ນຸ່ງໄປດອງ ນຸ່ງໄປງານແຕ່ງທ່ານຜູ້ຊົມ. ປິ່ນຂ້າງໜຶ່ງແດ່ ປິ່ນຂ້າງໜຶ່ງ ໝູນຂ້າງແດ່. ເອີ ສັດສ່ວນ ງາມເນາະ. ສວຍ ນຸ່ງສິ້ນ. ງາມ. ເອົາ ສິ້ນໝູ່ນີ້ງາມອີ່ຫຼີ ອີ່ຫຍັງກໍງາມໄດ້ເອີຍ. ມື້ໜ້າໄດ້ເງິນອີກ ດຽວຊິຊື້ໃຫ້ອີກສິ້ນນະ ງາມໆ ອັນໜຶ່ງ. ໂດຍ. ເກັບເງິນກ່ອນ. ຊິຊື້ເສື້ອໄໝມາໃຫ້ເພິ່ນ ເພິ່ນມັກເສື້ອໄໝ ເຫັນແລ້ວເສື້ອໄໝ. ເສື້ອໄໝກັບສິ້ນອີກເນາະ ຜ້າສິ້ນເນາະ. ດຽວຫາເງິນກ່ອນ ເບິ່ງຍອດວິວຊຸມື້ນີ້. ໂອ້ຍ ຍອດວິວເອີຍ ເພິ່ນແຮງເຕັກ. ດຽວໄປບ້ານ ໄປດອງເອີຍກັບອ້າຍ. ໂອ້ ໂອ້ຍ. ຂ້ອຍຊິຊື້ເສື້ອແບບງາມໆ ເສື້ອ. ໄປດອງໃຜເກາະ? ໄປດອງເອີຍກັບອ້າຍ. ຈັກປີໃດ? ຈັກປີໃດແຕ່ ເອີ ວ່າປີນີ້ເດີ ແບບ ອ້າຍວ່າປີກາຍ ອ້າຍວ່າ ປີນີ້ເນາະ ປີ 2025 ນີ້ເນາະ. ປີນີ້ແຫຼະ. ເອົາລະ ຈົບຄລິບກ່ອນມື້ນີ້ ຝົນຊິຕົກລະ ອ້າຍຊິເມືອລະພຸ້ນ. ມືດຄັກມືດແນ່. ກໍສະຫຼຸບແລ້ວກໍຄື ນ້ອງໃຈກໍຍັງເປັນຂວັນໃຈ FC ຂອງພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນຄືເກົ່າເດີ. ເພິ່ນກໍຍັງຄືເວົ້າແຫຼະ ຮັບອັນນ່າ ຮັບແຂກເນາະ ເຮັດໜ້າທີ່ຮັບແຂກທີ່ດີທີ່ສຸດ ໂດຍ ວ່າຊັ້ນຊະເນາະ. ຖືວ່າ ຜູ້ໃດມາ ຄົນບໍ່ຈື່ຂ້ອຍກໍ ຄັນລາວນັ່ງຢູ່ນີ້ ຂ້ອຍກໍອອກນຳ ອອກເຂົ້າໃຫ້ກິນ. ອອກເຂົ້າໃຫ້ກິນ ແລ້ວກໍເວົ້ານຳຂ້ອຍ ແລ້ວກໍເວົ້າວ່າດີແນ່ ແບບນີ້ນະ ລູກລາວດີແທ້. ໂອເຄ ສະຫຼຸບແລ້ວກໍໃຜມານັ່ງຢູ່ນີ້ກໍ ຮັບໝົດ ຮັບໝົດ. ແຕ່ກ່ອນມີສອງຄົນຜົວເມຍ ລາວຫຼານລາວໜຶ່ງຄົນ ລາວມາ ລາວເວົ້ານຳຂ້ອຍ ຫາພັນລະຍາດີໆ ລາວວ່າ ຫາຄົນດີ ລາວວ່າແບບນີ້ນະ ຢ່າຫາຄົນຕິດຢາ ລາວວ່ານຳຂ້ອຍນະ ຂ້ອຍດີໃຈ ລາວບອກ. ເພິ່ນອັນນັ້ນແນະນຳເນາະ ວ່າໃຫ້ ໂດຍ ສ້າງຄອບຄົວກໍຫາແຟນທີ່ດີໆ ວ່າຊັ້ນຊະເນາະ. ໂດຍ. ຢ່າຫາຄົນຕິດ ເຫຼົ້າຕິດຢາ. ໂດຍ. ຕິດໄພ້ເນາະ. ແຕ່ວ່າພໍ່ແມ່ເຈົ້າກໍດີໃຈ. ພໍ່ແມ່ເຈົ້າກໍໄດ້ຖືກຕ້ອງ ນັ້ນແຫຼະ ຖືກແລ້ວ. ເອົາລະ ທ່ານຜູ້ຊົມ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ. ສະບາຍດີ ສະຫວັດດີເດີ. ບາຍບາຍ. ບາຍບາຍ.